ເອົາ ຫຼັງຈາກວ່າບ່າວຈິດນີ້ມາແຕ່ວຽກມາແຕ່ງານເນາະ ບ່າວຈິດກໍມີເລື່ອງຊິມາເວົ້າຊິມາວ່າເນາະ ເລື່ອງຂອງທາງຄອບຄົວຂອງທາງເຂົານ້ອງແຕເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ມີໃຫ້ລຸ້ນຫັ້ນນະ ພີ່ນ້ອງເອີຍເນາະ ເວົ້າໃຫ້ລຸ້ນແດ່. ກ່ອນຊິເວົ້າເລື່ອງຂອງທາງນ້ອງແຕນີ້ ກໍດຽວທາງບ່າວຈິດເດີ ພີ່ນ້ອງເດີເນາະ ຊິຂໍອະນຸຍາດ ຝາກພໍ່ແມ່ພີ່ນ້ອງ FC ພິຈາລະນາຄອບຄົວທີ່ບ່າວຈິດກຳລັງເປີດຮັບສົມທົບເນາະ ໃນເລື່ອງຄອບຄົວເນາະ ປ້າຂອງທາງນ້ອງບຸນຕາເດີ ພີ່ນ້ອງເດີເນາະ. ບ່າວຈິດນີ້ກໍໄປນີ້ກໍຖືວ່າສາມສີ່ເທື່ອແລ້ວ ພີ່ນ້ອງເນາະ ສາມສີ່ເທື່ອ ໄດ້ຮັບໜ້າທີ່ເປັນສະພານບຸນ ມອບເຂົ້າມອບນ້ຳ ມອບຂອງຢູ່ຂອງກິນໃຫ້ ກໍຖືວ່າໃຫ້ກັບເພິ່ນແຫຼະ ພີ່ນ້ອງເອີຍເນາະ. ຖືວ່າເປັນອີກຄອບຄົວໜຶ່ງ ພີ່ນ້ອງເນາະ ທີ່ໜ້າສົງສານຫຼາຍ ພີ່ນ້ອງເອີຍເນາະ. ເຮືອນຊານລານແປ້ນ ຝົນຕົກລົງມານີ້ຊອດຕາລ່າງເລີຍ ພີ່ນ້ອງເນາະ ບໍ່ມີບ່ອນຂັງບ່ອນບັງເນາະ. ເຫັນແລ້ວກະອີ່ຕົນລາວ ລາວກະເຖົ້າໄດ້ລະ ພີ່ນ້ອງເນາະ. ແຕ່ວ່າລາວກະຢູ່ກັບລູກຊາຍ ມີລູກຊາຍກະຊ່ຳບໍ່ມີລູກຊາຍ ຄືພໍ່ແມ່ພີ່ນ້ອງ FC ເຫັນນັ້ນແຫຼະ. ແຕ່ວ່າເນາະ ພໍໄປເບິ່ງນີ້ກະ ໂອ້ຍ ເຫັນແລ້ວກະສົງສານ ພີ່ນ້ອງເນາະ ເຫັນແລ້ວກະສົງສານ ແລ້ວກະຄຶດຢາກໃຫ້ລາວໄດ້ດີກວ່ານີ້ ວ່າຊັ້ນນະ ພີ່ນ້ອງເນາະ. ພໍຫຼົບຟ້າຫຼົບຝົນເນາະ ຊະ ພີ່ນ້ອງເອີຍເນາະ. ງົບປັດຈຸບັນນີ້ນະ ຊິຢູ່ໃນປະມານ 9 ລ້ານເດີ ພີ່ນ້ອງເດີເນາະ 9 ລ້ານ 9 ລ້ານກີບເນາະ 9 ລ້ານກີບ. ຍັງບໍ່ກ້າເນາະ ຍັງບໍ່ກ້າຊິມ້າງເຮືອນເກົ່າລາວລົງ ພີ່ນ້ອງເນາະ ຢ້ານເປັນໂທດວ່າຊັ້ນ. ມ້າງເຮືອນລາວແລ້ວແຫຼະ ລາວຊິບໍ່ມີບ່ອນນອນເດ້ ບາດນີ້ກໍໄດ້ ຢ້ານເຮົາເຮັດນຳໃຫ້ລາວບໍ່ທັນຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ແຫຼະ ຈັ່ງວ່າປຶກສາກັບທາງທີມງານວ່າ ເປີດຮັບສົມທົບວ່າຊັ້ນ ກໍເລີຍອອກມາເວົ້າຢູ່ໃນຄລິບນີ້ເລີຍ ຢ້ານວ່າພໍ່ແມ່ພີ່ນ້ອງ FC ບໍ່ທັນໄດ້ເບິ່ງຄລິບເນາະ. ອັນນີ້ຄືຄອບຄົວປ້າຂອງທາງນ້ອງບຸນຕາເດີ ພີ່ນ້ອງເດີເນາະ. ຖືວ່າ FC ຝາກເຂົ້າໄປເບິ່ງໄປຊົມໄດ້ ເພາະວ່າບ່າວຈິດກໍໄດ້ໄປຖ່າຍຢູ່ຫຼາຍມື້ແລ້ວລະ ພີ່ນ້ອງເອີຍເນາະ. ແຕ່ກໍພະຍາຍາມເນັ້ນຢູ່ ຊ່ວຍເຫຼືອແມ່ຕູ້ລາວນີ້ແຫຼະ ເພາະວ່າເຫັນແລ້ວກໍ ເປີດພາບມາອີກບາດນີ້ເດີ ພີ່ນ້ອງເດີ. ຕົ້ມໄຂ່ ມີໜ້າຕົ້ມໄຂ່ສູ່ກິນ ພີ່ນ້ອງເອີຍເນາະ. ເຕັງຕົ້ມເຕັງກໍນອນເດ້ ນອນນຳປະລະ. ພໍດີວ່າບ່າວຈິດມາກະຄ່ຳພໍສົມຄວນ ພີ່ນ້ອງເອີຍເນາະ. ແລ້ວມາຮອດກໍແຕ່ງພາເຂົ້າພານ້ຳນີ້ແຫຼະ ຖ້າຜົວເນາະ. ວ່າແລ້ວກໍມີກຳລັງໃຈ ພີ່ນ້ອງເອີຍເນາະ ມາຮອດເຮືອນຮອດຊານ ເມຍແຕ່ງພາເຂົ້າພານ້ຳໃຫ້ກິນ. ເອົາ ພີ່ນ້ອງເດີ ບ່າວຈິດເອງກໍຂໍກາບທັກທາຍສະບາຍດີ FC ທຸກໆທ່ານເນາະ ຜູ້ຫຼັກຜູ້ໃຫຍ່ທຸກໆທ່ານທີ່ເຂົ້າມາເບິ່ງມາຊົມ. ຂໍຂອບຄຸນຂອບຄຸນຫຼາຍໆທີ່ເຂົ້າມາຕິດຕາມເບິ່ງ ພີ່ນ້ອງເອີຍເນາະ. ກະປະມານ 10 ໂມງປາຍແລ້ວ ພີ່ນ້ອງເນາະ ຕອນກາງຄືນເຮົານີ້ແຫຼະ ປະມານ 10 ໂມງປາຍແລ້ວ ກະຊິຂໍອະນຸຍາດກິນນຳເນາະ ກິນນຳແລ້ວກະເວົ້ານຳ ແລ້ວກະມາເດີ ພີ່ນ້ອງ FC ມາກິນເຂົ້ານຳກັນ. ທາງມີນາເພິ່ນຊື້ກະເລົາມັ້ງ ພີ່ນ້ອງເອີຍເນາະ. ຜັກເພິ່ນບໍ່ກິນເບິດແລ້ວ ຜັກນະ ມັກຜັກຫຼາຍຄົນນີ້ໄດ໋ ພີ່ນ້ອງເອີຍເນາະ. ຈົ່ງໄວ້ແຕ່ຕອນຊີ້ນກັບນ້ຳ ພີ່ນ້ອງເນາະ ໃຫ້ບ່າວຈິດເອີຍ. ມາ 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 ພີ່ນ້ອງເອີຍ ກິນເຂົ້ານຳກັນ. ເອົາ ຫຼັງຈາກວ່າບ່າວຈິດນີ້ມາແຕ່ວຽກມາແຕ່ງານເນາະ ບ່າວຈິດກໍມີເລື່ອງຊິມາເວົ້າຊິມາວ່າເນາະ ເລື່ອງຂອງທາງຄອບຄົວຂອງທາງເຂົານ້ອງແຕເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ມີໃຫ້ລຸ້ນຫັ້ນນະ ພີ່ນ້ອງເອີຍເນາະ ເວົ້າໃຫ້ລຸ້ນແດ່. ກ່ອນຊິເວົ້າເລື່ອງຂອງທາງນ້ອງແຕນີ້ ກໍດຽວທາງບ່າວຈິດເດີ ພີ່ນ້ອງເດີເນາະ ຊິຂໍອະນຸຍາດ ຝາກພໍ່ແມ່ພີ່ນ້ອງ FC ພິຈາລະນາຄອບຄົວທີ່ບ່າວຈິດກຳລັງເປີດຮັບສົມທົບເນາະ ໃນເລື່ອງຄອບຄົວເນາະ ປ້າຂອງທາງນ້ອງບຸນຕາເດີ ພີ່ນ້ອງເດີເນາະ. ບ່າວຈິດນີ້ກໍໄປນີ້ກໍຖືວ່າ ສາມສີ່ເທື່ອແລ້ວພີ່ນ້ອງເນາະ ສາມສີ່ເທື່ອ ໄດ້ຮັບໜ້າທີ່ເປັນສະພານບຸນ ມອບເຂົ້າມອບນ້ຳ ມອບຂອງຢູ່ຂອງກິນໃຫ້ ກະຖືວ່າໃຫ້ກັບເພິ່ນແຫຼະພີ່ນ້ອງເອີຍເນາະ. ຖືວ່າເປັນອີກຄອບຄົວໜຶ່ງພີ່ນ້ອງເນາະ ທີ່ໜ້າສົງສານຫຼາຍພີ່ນ້ອງເອີຍເນາະ. ເຮືອນຊານລານແປ້ນ ຝົນຕົກລົງມານີ້ຊອດຕາລ່າງເລີຍພີ່ນ້ອງເນາະ ບໍ່ມີບ່ອນຂັງບ່ອນບັງເນາະ. ເຫັນແລ້ວກະອີ່ຕົນລາວ ລາວກະເຖົ້າໄດ້ແຫຼະພີ່ນ້ອງເນາະ. ແຕ່ວ່າລາວກະຢູ່ກັບລູກຊາຍ ມີລູກຊາຍກະຊ່ຳບໍ່ມີລູກຊາຍ ຄືພໍ່ແມ່ພີ່ນ້ອງ FC ນັ້ນແຫຼະ. ແຕ່ວ່າເນາະ ພໍໄປເບິ່ງນີ້ກະ ໂອ້ຍ ເຫັນແລ້ວກະສົງສານພີ່ນ້ອງເນາະ ເຫັນແລ້ວກະສົງສານ ແລ້ວກະຄຶດຢາກໃຫ້ລາວໄດ້ດີກວ່ານີ້ວ່າຊັ້ນນະພີ່ນ້ອງເນາະ ພໍຫຼົບຟ້າຫຼົບຝົນເນາະ. ກະມື້ນີ້ຂຶ້ນໄປພຸ້ນກະດີໃຈພີ່ນ້ອງເນາະ ດີໃຈ ບໍ່ຈິດກະໄດ້. ກິນນ້ຳ ເວົ້ານຳ ເພາະວ່າທາງບໍ່ຈິດນີ້ຄືມີງົບເນາະພີ່ນ້ອງເນາະ ມີງົບທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ບໍ່ຈິດນີ້ ຄືເກັບໄວ້ກ່ອນ ໄວ້ສົມທົບເນາະ ໃນເລື່ອງການຊື້ເຄື່ອງຊື້ຂອງ ເຮັດອຸປະກອນເຮັດເຮືອນເຮັດຊານເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ບໍ່ຈິດເອງກໍໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງພະອາຈານທາງອຸບົນ ທີ່ວ່າໄດ້ມາມື້ເຊົ້ານີ້ແຫຼະເດີພີ່ນ້ອງເດີເນາະ. ເປັນເງິນຈຳນວນ 3,000 ບາດເດີພີ່ນ້ອງເດີເນາະ ເກັບໄວ້ກ່ອນ. ທາງພະອາຈານວ່າ ຄັນວ່າມີອັນໃດທີ່ຕ້ອງການຊື້ເນາະ ກໍຊື້ໄດ້ເລີຍເນາະ ໃນເລື່ອງເຮັດເຮືອນເຮັດຊານລາວນີ້ແຫຼະ. ເພາະວ່າມີແຜນການເນາະພີ່ນ້ອງເນາະ ວ່າຢາກປຸກກະຕ໊ອບໃຫ້ລາວຫັ້ນນະພີ່ນ້ອງເນາະ ເຖິງຊິບໍ່ໃຫຍ່ປານໃດ ຫຼືວ່າຈັ່ງໃດກະອີງຕາມ FC ຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາ. ແຕ່ວ່າກະຄືເຮົາຮູ້ນັ້ນແຫຼະ ບໍ່ໃຫຍ່ບໍ່ນ້ອຍປານໃດພີ່ນ້ອງເອີຍເນາະ ບໍ່ໃຫຍ່ແລະກະບໍ່ນ້ອຍ ພໍຢູ່ພໍເຊົາເນາະ ປະມານຊ່ຳເຮືອນນ້ອງແຕ ຫຼືວ່ານີ້ກະຖືວ່າໂອເຄແຫຼະເນາະພີ່ນ້ອງເນາະ. ແລະກະທາງບ່າວຫວດເນາະພີ່ນ້ອງເນາະ ທາງບ່າວຫວດນີ້ເປັນ YouTube ຄືກັນ ແຕ່ວ່າເພິ່ນເຮັດສາຍຜູ້ສາວແດ່ ແຕ່ວ່າພໍລວມກັນກັບທາງທີມງານເຮົາໄປເລື້ອຍໆ ເລື້ອຍໆ ເພິ່ນກໍຮັບໜ້າທີ່ເປັນສະພານບຸນຄືກັນ ບາດນີ້ກໍໄດ້ພີ່ນ້ອງເອີຍເນາະ. ກະທາງເພິ່ນນີ້ມີງົບເນາະ ຫາຈາກທາງຜູ້ຫຼັກຜູ້ໃຫຍ່ ທາງບ່າວຫວດເພິ່ນເອງນັ້ນແຫຼະ ຢູ່ໃນຈຳນວນເງິນນີ້ກະ 400 ດອນ ພໍມາຕີເປັນເງິນກີບບ້ານເຮົາກໍ 8 ລ້ານເນາະພີ່ນ້ອງເນາະ 8 ລ້ານປາຍ 8 ລ້ານໜ້ອຍໆ. ແຕ່ວ່າພໍເຮົາມາໄລ່ຄ່າວໆນີ້ກໍ ເອົາ ຕີຄ່າວໆຊະພີ່ນ້ອງເອີຍເນາະ ງົບປັດຈຸບັນນີ້ນະ ຊິຢູ່ໃນປະມານ 9 ລ້ານເດີພີ່ນ້ອງເດີເນາະ 9 ລ້ານ 9 ລ້ານກີບເນາະ 9 ລ້ານກີບ ເພາະວ່າຍັງບໍ່ທັນໄດ້ພຽງພໍໃນການເຮັດກະຕ໊ອບໃໝ່ເດີພີ່ນ້ອງເດີເນາະ. ຄືຊິເບິດຫຼາຍເຕີບຢູ່ດອກ ຈາກທີ່ບໍ່ຈິດວ່ານີ້ກໍໄດ້. ແລ້ວກະມີເງິນຈຳນວນ 9 ລ້ານກີບນີ້ ທາງບໍ່ຈິດເອງກໍເລີຍປຶກສາກັບທາງທີມງານວ່າ ໂຕນີ້ເດີ ວ່າຊັ້ນ ໝູ່ຄູ່ເອີຍເນາະ ເຮົາຍັງບໍ່ກ້າເນາະ ຍັງບໍ່ກ້າຊິມ້າງເຮືອນເກົ່າລາວລົງພີ່ນ້ອງເນາະ ຢ້ານເປັນໂທດວ່າຊັ້ນ. ມ້າງເຮືອນລາວແລ້ວແຫຼະ ລາວຊິບໍ່ມີບ່ອນນອນເດ້ ບາດນີ້ກໍໄດ້ ຢ້ານເຮົາເຮັດນຳໃຫ້ລາວບໍ່ທັນຫັ້ນນະພີ່ນ້ອງເອີຍເນາະ. ອັນນີ້ແຫຼະຈຶ່ງວ່າປຶກສາກັບທາງທີມງານວ່າ ເປີດຮັບສົມທົບວ່າຊັ້ນ ກໍເລີຍອອກມາເວົ້າຢູ່ໃນຄລິບນີ້ເລີຍ ຢ້ານວ່າພໍ່ແມ່ພີ່ນ້ອງ FC ບໍ່ທັນໄດ້ເບິ່ງຄລິບເນາະ. ອັນນີ້ຄືຄອບຄົວປ້າຂອງທາງນ້ອງບຸນຕາເດີພີ່ນ້ອງເດີເນາະ. ຖືວ່າ FC ຝາກເຂົ້າໄປເບິ່ງໄປຊົມໄດ້ ເພາະວ່າບໍ່ຈິດກໍໄດ້ໄປຖ່າຍຢູ່ຫຼາຍມື້ແລ້ວລະພີ່ນ້ອງເອີຍເນາະ. ແຕ່ກໍພະຍາຍາມເນັ້ນຢູ່ ຊ່ວຍເຫຼືອແມ່ຕູ້ລາວນີ້ແຫຼະ ເພາະວ່າເຫັນແລ້ວກໍໜ້າສົງສານ ເຮືອນຊານລານແປ້ນຈົນບໍ່ມີບ່ອນຊົນພຸ້ນແຫຼະພີ່ນ້ອງເອີຍ. ເວົ້າມາແລ້ວກໍ ໂອ້ຍເນາະ ຫາຊິເວົ້າໃຫ້ມັນຍາວໆກ່ອນພີ່ນ້ອງເອີຍເນາະ. ບາດທີນີ້ນະ ຄືມີງົບຢູ່ໃນຈຳນວນ 9 ລ້ານນີ້ ເຮົາບໍ່ສາມາດທີ່ເອົາເຮືອນລາວລົງໄດ້ ເພາະວ່າຖ້າຫາກວ່າເອົາລົງເນາະ ເຮົາກໍຕ້ອງໄດ້ຈ້າງຄ່າຊ່າງ ຄ່າຊ່າງມ້າງແດ່ ມັນໄດ້ໄດ້ລະພີ່ນ້ອງເນາະ. ຄ່າຊ່າງມ້າງແດ່ ບາດນີ້ກໍໄດ້ ຫຼືວ່າມ້າງໄປແລ້ວ ເຮົາຕ້ອງເງິນເນາະ ຊື້ເຄື່ອງອຸປະກອນ ຊື້ນັ້ນຊື້ນີ້ແດ່ແຫຼະພີ່ນ້ອງເອີຍເນາະ. ແລ້ວກໍຊື້ໄມ້ຊື້ຕອກ ມາໃຫ້ກັບທາງຊ່າງ ເວລາຊ່າງເຂົາເຈົ້າເຮັດ ເຫັນບໍ່ພີ່ນ້ອງເນາະ ເຮືອນນ້ອງໂອ ຕຸບຕອບ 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 ໄວເນາະ ຄັນວ່າຊ່າງເຮັດແຫຼະ. ບັດທີນີ້ຢ້ານເຮົາເອົາເຄື່ອງເອົາຂອງມາບໍ່ທັນ ແລະຢ້ານໂຈະ ຫຼືວ່າຢ້ານຊ້າລາວ ກະຈຶ່ງວ່າປຶກສາກັນຢູ່ວ່າຊັ້ນພີ່ນ້ອງເອີຍເນາະ. ເຮັດຈັ່ງໃດເດວ່າຊັ້ນ ຊິຊ່ວຍແມ່ຕູ້ລາວໄດ້ ກະຟັງເບິ່ງໄປພີ່ນ້ອງເນາະ. ແຕ່ຖ້າຫາກວ່າ FC ຫຼາຍໆທ່ານເພິ່ນກໍຊິຄິດວ່າ ແລ້ວມັນເທົ່າໃດບໍ່ຈິດຈຶ່ງສາມາດຊິກ້າເນາະ ຊິກ້າເອົາໄມ້ເກົ່າລາວລົງເນາະ. ເພາະວ່າເຮົາສ້ອມແຊມບໍ່ໄດ້ເຮືອນລາວນະພີ່ນ້ອງເນາະ ມັນປວກກັດກິນໝົດແຫຼະ. ແຕ່ທາງບໍ່ຈິດວ່າກໍຄືເຫັນນັ້ນແຫຼະ ຊິຢູ່ໃນປະມານ 30 ເນາະພີ່ນ້ອງເນາະ 30 ລ້ານ ຫຼືວ່າ 40 ລ້ານນີ້ ຖືວ່າບໍ່ແລ້ວກໍຈັກໜ້ອຍເດີພີ່ນ້ອງເດີເນາະ. ເປັນຫຍັງຄືວ່າຊັ້ນເດີພີ່ນ້ອງເນາະ ມັນມີສອງຂັ້ນຕອນ ເດີ່ນລາວມັນບໍ່ກວ້າງ ແລະກໍຈະເປັນແບບວ່າເຮືອນເກົ່າລາວນະ ເຮືອນໃຫຍ່ຊື່ໆ ແຕ່ວ່າມີແຕ່ໂຄງເນາະພີ່ນ້ອງເນາະ ປວກກັດກິນເບິດແລ້ວ. ຄັນຊິໃຫ້ຊ່າງເພິ່ນຂຶ້ນໄປ ເຮົາກໍຕ້ອງແບບວ່າຢ້ານຄືກັນ ແຕ່ວ່າເຮົາຕ້ອງຈ້າງຊ່າງຫັ້ນນະພີ່ນ້ອງເນາະ. ກໍຟັງເບິ່ງໄປ ໜ້າຊິຢູ່ໃນປະມານ 2-3 ລ້ານກໍວ່າໄປ ໃນເລື່ອງຄ່າມ້າງເດີພີ່ນ້ອງເດີ. ແຕ່ວ່າໃນເລື່ອງຄ່າຊ່າງໃນການເຮັດພ້ອມ ບາດນີ້ ເອົາ ຕົວນີ້ກໍເປັນອີກບັນຫາໜຶ່ງ ຈັ່ງວ່າ ເອົາ ພີ່ນ້ອງເນາະ ບໍ່ຄິດວ່າຊິຢູ່ໃນປະມານ 30 ຫຼືວ່າ 40 ເນາະພີ່ນ້ອງເນາະ 40 ລ້ານ ບໍ່ແລ້ວກໍຈັກໜ້ອຍ ແລ້ວກໍເຮົາກໍສາມາດກ້າຕັດສິນໃຈແດ່ວ່າ ຄັນມ້າງລົງໄປນີ້ກໍຢູ່ໃນງົບຈຳນວນປະມານນີ້ ສາມາດນະ ສາມາດທີ່ຈະບໍ່ທັນກໍຈັກໜ້ອຍຫັ້ນນະພີ່ນ້ອງເອີຍເນາະ. ອັນນີ້ບໍ່ຈິດກໍອອກມາເວົ້າອີກກ່ອນ ມື້ນີ້ກໍໄດ້ ຢ້ານວ່າ ອັນນ່າ FC ເພິ່ນຢາກຮູ້ເນາະ. ມີແຕ່ວ່າຝາກແດ່ເດີພີ່ນ້ອງເດີເນາະ ຝາກແດ່ ຝາກພິຈາລະນາເບິ່ງເນາະ. ກໍຖືວ່າບໍ່ແມ່ນວ່າຊັ້ນວ່າຊີ້ພີ່ນ້ອງເດີເນາະ ກໍຖືວ່າຝາກ FC ພິຈາລະນາເບິ່ງໃນເລື່ອງຂອງທາງຄອບຄົວລາວ. ກໍເປັນອີກຄອບຄົວໜຶ່ງທີ່ວ່າທຸກຍາກລຳບາກພໍສົມຄວນເດີພີ່ນ້ອງເດີເນາະ. ເຮົາໄປຊ່ອຍທາງໃດທາງໃດກໍຄືວ່າແດ່ແຫຼະພີ່ນ້ອງເນາະ ໄດ້ບຸນໄດ້ສິນຄືກັນ ຄືເວົ້າແດ່ແຫຼະ. ຝາກໄປທຳບຸນນຳກັນເນາະ ບໍ່ຈິດໄປທຳບຸນທາງນັ້ນ FC ກໍໄປທຳບຸນນຳແດ່ເດີພີ່ນ້ອງເດີເນາະ. FC ເນາະ ກໍຕິດຕາມບໍ່ຈິດແດ່ເດີເນາະ ບໍ່ຈິດໄປໄທທາງນັ້ນ ກໍຝາກ FC ໄປເບິ່ງນຳແດ່ເດີພີ່ນ້ອງເດີ. ມາ ບາດນີ້ກໍໄດ້ເວົ້າໃນເລື່ອງຂອງທາງນ້ອງແຕພີ່ນ້ອງເນາະ. ບາດນີ້ກໍໄດ້ມື້ອື່ນນີ້ເດີພີ່ນ້ອງເດີເນາະ ຄອບຄົວຂອງທາງນ້ອງແຕເພິ່ນນີ້ໄດ້ ມີແຕ່ວ່າລໍລຸ້ນລໍຊົມເບິ່ງ ໜ້າຈະມີຂ່າວດີເດີພີ່ນ້ອງເດີເນາະ ໜ້າຈະມີຂ່າວດີ ຄັນວ່າທ່ວງທັນເນາະ. ແຕ່ວ່າຂ່າວດີນີ້ມີແລ້ວພີ່ນ້ອງເນາະ ແຕ່ວ່າມື້ອື່ນນີ້ບໍ່ຈິດຊິສາມາດໄປທັນບໍ່ເທົ່ານັ້ນແຫຼະ. ເປັນຫຍັງຄືວ່າຊັ້ນພີ່ນ້ອງເນາະ ເບິ່ງ ມື້ອື່ນນີ້ຊິຕື່ນແຕ່ເຊົ້າເນາະ ໄປແລ່ນເອົາເຄື່ອງສົດເນາະ ເຄື່ອງສົດມາຂາຍຕະຫຼາດນັດ ໄປເອົາແຕ່ເຊົ້າແລ້ວມາປະໄວ້ເຮືອນເນາະ ເທື່ອມີລູກຄ້າເຂົາເຈົ້າມາຊື້ຢູ່ເຮືອນນຳແດ່ ເຮົາຕ້ອງໄປເອົາຕັ້ງແຕ່ຕອນເຊົ້າເນາະພີ່ນ້ອງເນາະ. ຕື່ນເຊົ້າວັນພະຫັດເຮົາກຳລັງຂາຍ ແຕ່ວ່າມື້ອື່ນເປັນມື້ວັນພຸດເດີພີ່ນ້ອງເດີເນາະ. ກໍມາຄລິບນີ້ຈິດກໍຊິລົງຕອນເຊົ້າ ຄັນວ່າຕອນນີ້ບໍ່ທັນເນາະ. ແລ້ວກໍຊິພາແມ່ເຖົ້າທາງບ້ານປາໄລພຸ້ນແຫຼະ ມາຫາແພດຫາໝໍນຳແດ່ ເບິ່ງກ່ອນວ່າເພິ່ນເປັນອີ່ຫຍັງ ຄືຊີ້ແຫຼະ ພະຍາດໂລຄາ ເຖົ້າແກ່ແລ້ວ ເຈັບປວດ ເຈັບຫັ້ນເຈັບນີ້ ພີ່ນ້ອງເອີຍ ກໍບໍ່ຕິກັນ ຄືເວົ້າແດ່ແຫຼະ ພະຍາດໂລຄານີ້ມັນຫຼີກລ່ຽງບໍ່ໄດ້. ຄັນວ່າບໍ່ຈິດໄປທັນດອກວ່າ ພີ່ນ້ອງເອີຍເນາະ. ຄັນວ່າບໍ່ຈິດໄປທັນມື້ອື່ນນີ້ກະ FC ກໍຄືຊິລຸ້ນເບິ່ງວ່າມັນແມ່ນອີ່ຫຍັງເນາະ ມັນແມ່ນອີ່ຫຍັງ ມັນເປັນຈັ່ງໃດເນາະ ພີ່ນ້ອງເນາະ. ກະຖືວ່າລໍລຸ້ນລໍຊົມເບິ່ງ. ມື້ນີ້ກໍເລີຍຈັ່ງວ່າ ເອົາ ຝາກ FC ອັນນ່າ ພິຈາລະນາເບິ່ງສອງຄອບຄົວນີ້ເນາະ ພີ່ນ້ອງເນາະ. ຈັ່ງໃດກໍໄດ້ ໂອ້ ເວົ້າໄປເວົ້າມາລະມ່ວນ ພີ່ນ້ອງເອີຍ ຈົນລືມເນາະ ຈົນລືມກິນຮອດເຂົ້າຮອດນ້ຳ. ອັນນັ້ນເວົ້າກັບທາງ FC ລະ ປວດຈ້ອຍໆ ພີ່ນ້ອງເອີຍເນາະ. ມາໆໆ ກິນເຂົ້ານຳກັນ ກິນເຂົ້ານຳກັນ ພີ່ນ້ອງເອີຍເນາະ. ກໍດີໃຈພີ່ນ້ອງ ໄປມື້ນີ້ກໍໄດ້ ວ່າມີງົບເນາະ ໃນການເຮັດເຮືອນເຮົາຢ່າງໄວແລ້ວ ວ່າຊັ້ນນະ. ລໍລຸ້ນເບິ່ງວ່າຊິເປັນຈັ່ງໃດ. ກະເຫັດກະຊິບໍ່ໃຫຍ່ຊ່ຳເກົ່າດອກພີ່ນ້ອງເນາະ ຄຳເຫັດນັ້ນນະ ຊິບໍ່ໃຫຍ່ຊ່ຳເກົ່າ. ລົດລົງໄປພີ່ນ້ອງເນາະ ໃນເລື່ອງຂອງທາງຄອບຄົວຂອງທາງນ້ອງເພິ່ນນີ້ກະພໍຮູ້ຢູ່ເດີພີ່ນ້ອງເດີເນາະ ບໍ່ແມ່ນວ່າບໍ່ຈິດບໍ່ຮູ້ ແລ້ວກະບໍ່ຈິດຊິບໍ່ຂໍອອກຄຳຄິດເຫັນໃດໆເນາະ ໃນເລື່ອງຂອງທາງຄອບຄົວຂອງທາງນ້ອງໆເພິ່ນ ທີ່ວ່າມັນກຳລັງເກີດຂຶ້ນຢູ່ປັດຈຸບັນນີ້ ເພາະວ່າບໍ່ຈິດກະບໍ່ໄດ້ມີສ່ວນກ່ຽວຂ້ອງຫຍັງແດ່ຫັ້ນນະ ແລ້ວກະໃຫ້ທີ່ເພິ່ນຕິດຕາມຮັບຊົມເນາະ ກັບຊ່ອງທາງຜູ້ກ່ຽວເນາະ ທາງອ້າຍເພິ່ນນັ້ນແຫຼະ ກໍລໍຕິດຕາມຮັບຊົມເບິ່ງໄປເນາະ. ມີແຕ່ວ່າທາງບໍ່ຈິດນະ ເຮັດໜ້າທີ່ຂອງບໍ່ຈິດໃຫ້ມັນດີທີ່ສຸດນັ້ນແຫຼະພີ່ນ້ອງເນາະ ຄືພະຍາຍາມບໍ່ສ້າງປະເດັນປານໃດເນາະ ມີແຕ່ເຮັດວຽກເຮັດງານຂອງທາງບໍ່ຈິດທີ່ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ເນາະ ກໍບໍ່ໄດ້ວ່າໂທດທາງນັ້ນ ບໍ່ໄດ້ວ່າໂທດທາງນີ້ພີ່ນ້ອງເອີຍເນາະ. ຮັກແພງເບິດທັງສອງຂ້າງສອງຝ່າຍ ມີແຕ່ວ່າຂໍໃຫ້ຕົກລົງກັນດ້ວຍດີຫັ້ນແຫຼະພີ່ນ້ອງເອີຍ ເທົ່ານັ້ນແຫຼະ. ກໍເຫັນຢູ່ເນາະ ວ່າ FC ວ່າ ອ້າວ ຄືບໍ່ເຫັນທາງທີມງານບໍ່ແສນເພິ່ນອອກມາເວົ້າມາວ່າຫຍັງວ່າຊັ້ນ ມີແຕ່ເອົາ ໄດ້ເປັນຜູ້ເບິ່ງຊະພີ່ນ້ອງເນາະ ເປັນຜູ້ເບິ່ງຄືກັນກັບທາງ FC ນີ້ແຫຼະ ແລ້ວກະຊິບໍ່ຂໍອອກຄຳຄິດເຫັນຫຍັງວ່າຊັ້ນ ແລ້ວແຕ່ເພິ່ນຊິໄຕ່ຕອງ ເພາະວ່າບໍ່ຈິດກະບໍ່ສາມາດເນາະ ຊິໄປຕັດສິນອີ່ຫຍັງໄດ້ເນາະ ໃນເລື່ອງແບບນັ້ນ ກະມີແຕ່ວ່າລໍເບິ່ງລໍຊົມໄປນຳກັນນັ້ນແຫຼະ. ມີແຕ່ວ່າຂ່າວດີເທົ່ານັ້ນແຫຼະພີ່ນ້ອງເນາະ ສຳລັບທາງບໍ່ຈິດນະຂ່າວດີ ກໍລໍລຸ້ນລໍຊົມເບິ່ງ ແຕ່ວ່າບອກໄວ້ຢູ່ວ່າ ຄັນວ່າອັນໃດອັນໃດມັນບໍ່ຕົງຕາມຄວາມຄິດຂອງທາງ FC ຂ່າວດີມື້ອື່ນນີ້ກະຂໍໂທດຂໍອະໄພ FC ຫຼາຍໆວ່າຊັ້ນ ເອົາເວົ້າໃຫ້ລຸ້ນນຳແດ່ວ່າຊັ້ນນະ ພີ່ນ້ອງເອີຍເນາະ. ຈັ່ງໃດກໍຕາມ ຜູ້ໃດໄດ້ກໍດີໃຈພີ່ນ້ອງເອີຍເນາະ ດີໃຈນຳ ຄືວ່າແດ່ຫັ້ນແຫຼະ. ກິນເຂົ້າພີ່ນ້ອງເອີຍ ກິນເຂົ້າ ເວົ້າຄົນດຽວ ມີນາກໍນອນຫຼັບປະແລ້ວເນາະ. ປະ ມາພີ່ນ້ອງ ກິນເຂົ້າ ກໍບໍ່ແຊບຄືເມຍກິນນຳແລ້ວພີ່ນ້ອງເອີຍ ເຮັດຈັ່ງໃດ ບໍ່ກ້າປຸກເຂົາແລ້ວ ເຂົາອຸດສ່າເຮັດຢູ່ເຮັດກິນ ແຕ່ງໄປກິນພາເຂົ້າໃຫ້ ເຖິງເວລານອນໄປປຸກເຂົາພໍແຮງເນາະພີ່ນ້ອງເນາະ. ຕົ້ມໄຂ່ກໍແຊບພີ່ນ້ອງເນາະ ຄັນວ່າເມຍເຮັດໃຫ້ກິນ. ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ວ່າຄຳເວົ້າຄຳວ່າອັນໃດ ວາຈາໃດທີ່ບໍ່ຈິດ ເວົ້າມ່ວນໆໜູໆ ກໍຂໍໂທດຂໍອະໄພ FC ຫຼາຍໆ ແລ້ວກໍອັນໃດທີ່ເວົ້າໄປມັນບໍ່ຄັກບໍ່ແນ່ ກໍສາມາດຕິເຕືອນກັນເຂົ້າມາໄດ້ເດີພີ່ນ້ອງເດີເນາະ. ລໍລຸ້ນລໍຊົມໄປ ມື້ອື່ນກໍ ມື້ອື່ນໄປກໍລໍເບິ່ງໄປ ລໍຕິດຕາມຮັບຊົມເບິ່ງໄປພີ່ນ້ອງເອີຍເນາະ. ຕາທາງໄປເດ້ ມື້ອື່ນກໍບໍ່ໄດ້ວ່າ ຄັນເຮັດບໍ່ທັນວ່າ ຄັນໄປທັນກໍຄືຊິມີເຫັນບໍ່ຈິດຢູ່ພຸ້ນແຫຼະ ຄັນວ່າບໍ່ຈິດໄປທັນຫັ້ນນະ ວ່າມັນມີສອງ ມັນມີສອງວຽກເດ້ ລອບເຊົ້າໄປເອົາຊີ້ນໝູ ເພື່ອມາໄປຫາແມ່ເຖົ້າທີ່ບ້ານປາໄຫຼ່ ມາໂຮງໝໍອີກ ເພື່ອມາ ກໍລໍຕິດຕາມຮັບຊົມເບິ່ງໄປນຳກັນເດີພີ່ນ້ອງເດີ ເລື່ອງນີ້ເດີ. ນັ້ນແຫຼະ ເນື່ອງຈາກວ່າພາລາວມາຢູ່ໂຮງໝໍແລ້ວ ແລ້ວເຮົາກໍຊິໄປວຽກເຮົາຕໍ່ໄປນີ້ນະພີ່ນ້ອງເອີຍ. ເທົ່ານັ້ນແຫຼະ. ມາ ຈະ ເກົາເຫຼົາວ່າຊັ້ນພີ່ນ້ອງເອີຍເນາະ. ເພິ່ນຊື້ ເພິ່ນຢາກເອງ ເພິ່ນຢາກເອງແລ້ວກໍຈົ່ງໃຫ້ຜົວບາດນີ້. ຄັນວ່າເຈົ້າຂອງຊື້ກໍ ເອົາເຝີນີ້ເດີ ເອົາເຂົ້າປຽກ ເອົາດຽວນີ້ແຫຼະ. ຄັກແນ່ດີພີ່ນ້ອງເອີຍເນາະ. ໄປຊະພີ່ນ້ອງເດີ ມີແຕ່ວ່າຊິປະມານນີ້ແຫຼະ ລໍຕິດຕາມເບິ່ງ ມື້ອື່ນເຮົາພໍ້ກັນ. ຄັນວ່າບໍ່ໄດ້ເອົາຄລິບນີ້ລົງກາງຄືນກະພໍ້ກັນມື້ອື່ນ ແຕ່ວ່າລົງບໍ່ທັນກະມື້ເຊົ້າຊິເອົາລົງພີ່ນ້ອງເອີຍເນາະ ມື້ເຊົ້າຊິເອົາລົງ. ຄ່ຳແລ້ວ ຝົນຕົກຄ້າຍໆຫຼັບວ່າຊັ້ນ ແຕ່ກີ້ ບາງແລງ. ແບບນີ້ແຫຼະ ພີ່ນ້ອງເອີຍ. ນີ້ພີ່ນ້ອງກ່ອນນະມື້ນີ້ ມາເກັບເຫື່ອເກັບແຮງມື້ອື່ນນະ. ພີ່ນ້ອງເດີເນາະ ຊິປະມານນີ້ແຫຼະ ຝາກ FC ພິຈາລະນາເບິ່ງ ຄອບຄົວທີ່ບໍ່ຈິດເວົ້າ ທີ່ບໍ່ຈິດວ່າ ບາງທ່ານເພິ່ນກໍວ່າ ໂອ້ຍ ບໍ່ຈິດເອີຍ ໄປຖ່າຍບ່ອນໃໝ່ແດ່ ວ່າຊັ້ນນະ ຢ້ານວ່າຢາກປ່ຽນບັນຍາກາດເນາະ ຢາກປ່ຽນບັນຍາກາດ ເບິ່ງຫຼາຍບ່ອນຫຼາຍທີ່ ບໍ່ຈິດໄປແລ້ວ ບາງເທື່ອທີ່ວິວມັນບໍ່ຂຶ້ນ ວິວມັນບໍ່ຂຶ້ນແລ້ວ FC ກໍບໍ່ເຫັນຫຼາຍ ພີ່ນ້ອງເອີຍເນາະ. ເພາະສະນັ້ນຈຶ່ງວ່າແນະນຳຢູ່ໃນຄລິບນີ້ເລີຍ ຢ້ານວ່າ FC ທາງນ້ອງແຕກໍຫຼາຍນະ ກໍຈັ່ງວ່າ ເອົາ ຝາກແດ່ເດີພີ່ນ້ອງເດີ. ອັນນີ້ຄືເວົ້າອີ່ຫຼີເດ້ພີ່ນ້ອງເອີຍເນາະ. ເພາະວ່າບໍ່ຈິດກໍຢາກໃຫ້ FC ໄປນຳຄືກັນເນາະ ກໍຊິວ່ານີ້ກໍໄດ້ພີ່ນ້ອງ ພໍໄດ້ມີແນວເວົ້າແນວວ່າແດ່ຫັ້ນນະ ພໍໄດ້ມີແນວເວົ້າແນວວ່າແດ່ ໄປພຸ້ນຄົນບໍ່ເບິ່ງກໍ FC ບໍ່ເຫັນກໍ ເອົ້າ ໄປເບິ່ງກໍ FC ບໍ່ຄອມເມັນກໍ ເອົ້າ ເຮົາກໍຄືເຫງົາແທ້ວ່າຊັ້ນນະ ຍັງຢູ່ພີ້ຢູ່ບໍ່ເນາະ ຍັງຢູ່ເຮືອນນ້ອງແຕຢູ່ບໍ່ ຈັ່ງວ່າມາຕາມເອົາ FC ນຳ ມື້ນີ້ກໍໄດ້ເນາະ. ຝາກແດ່ເດີ ພໍ່ແມ່ພີ່ນ້ອງ FC ທາງນ້ອງແຕນຳແດ່ແຫຼະ ຕິດຕາມຮັບຊົມເບິ່ງຄອບຄົວເພິ່ນເນາະ ເບິ່ງໄປນຳກັນ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.